ເນາະ ສະບາຍດີ ນີ້ ບ່າວບາງ ຈານບາງ ສະບາຍດີ. ເຫິງເດ້ພໍ່ແມ່ພີ່ນ້ອງ ບໍ່ໄດ້ມາຫາເພິ່ນເນາະ. ໂດຍ ເຮົາຊິກາງຜ້າຕັງກັນແດດ. ໂອ້ ກາງຜ້າຕັງ ເຮົາກະ ມື້ນີ້ກະມື້ສັນວັນດີ. ໂອ້ ມື້ສັນວັນດີ ໂດຍ ພໍ່ແມ່ພີ່ນ້ອງ ເພິ່ນຊິເຮັດພຸ້ນເລີຍນີ້. ເພິ່ນມາແຕ່ປະເທດນອກ. ໂອ້ ເພິ່ນຊິມາຢາມບ່າວສວນ. ມາຢາມບ່າວສວນເນາະ ບ້ານບ່າວສວນ. ຮອດບ້ານກະເລີຍກະກຽມຖ້າບໍ່ ອັນນີ້ບໍ່? ໂດຍ ເຮົາກະຊິຜູກຄໍຕໍ່ແຂນໃຫ້ເພິ່ນ. ອໍ ຜູກແຂນກະ ຜູກແຂນ ກະບໍ່ໄດ້ມີຫຼວງຫຼາຍຄົນ ກະພໍໄດ້ເອື້ອຍອ້າຍນ້ອງເຮົານີ້ແຫຼະ. ອໍ ໂດຍ ໂດຍ ຕຸ້ມເຕົ້າຕຸ້ມຂວັນ ໂດຍ ຕອບແທນ ບຸນຄຸນເພິ່ນ. ໂດຍ ໃຫ້ເພິ່ນຢູ່ດີມີແຮງ ເພິ່ນມາຮອດເຮົາ ເຮົາກະຊິມີແຕ່ຄຳອວຍພອນໃຫ້ຜູ້ຫຼັກຜູ້ໃຫຍ່. ໂດຍ ໂດຍ ແມ່ເພັດກັບບ່າວແສນເດີ ເດີບ່າວແສນເດີ ແມ່ເພັດເດີ ເດີແມ່ເດີ. ໂດຍ ເຮົາເວົ້າຜິດກະຂໍໂທດຂໍອະໄພເດີແມ່ເດີ. ໂດຍ ເຮົາກະຊິຜູກແຂນເພິ່ນ ຜູ້ຫຼັກຜູ້ໃຫຍ່ບ່າວແສນ ແລ້ວກະແມ່ ມາແຕ່ຕ່າງປະເທດ ມາແຕ່ປະເທດນອກ. ໂອ້ ແລ້ວເພິ່ນຊິຂຶ້ນມາຢາມພີ້ເນາະ. ໂດຍ ເພິ່ນຊິຂຶ້ນມາຢາມພີ້ ແລະຢູ່ບ້ານ. ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ພີ່ນ້ອງເດີ FC ເບິດທຸກຄົນ. ມາ ມື້ນີ້ກະເຮົາມາກັບບ່າວນົງ ມື້ນີ້ຢູ່ເຮືອນເພິ່ນລະເນາະ ບ່າວນົງເນາະ ມື້ນີ້ ເຮືອນບ່າວສວນ. ໂອ້ ເພິ່ນມີງານບໍ່ ຄືຄົນຫຼາຍເນາະ. ຈັ່ງວ່າ. ໂອ້ ລໍລຸ້ນເບິ່ງນຳກັນເດີພີ່ນ້ອງເດີ ອັນນີ້ເດີ. ຄົນຫຼາຍ ຍາດຕິພີ່ນ້ອງມາເບິດເລີຍ. ແມ່ນ ເພິ່ນເຮັດງານເພິ່ນເດີນີ້ ເບິ່ງ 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 ເຫັນບໍ່ ເພິ່ນເລີຍກະມາເໝິດ ອັນນີ້ ເພິ່ນເຮັດງານເພິ່ນນີ້ພໍ່ເຖົ້າ ຢູ່ເຮືອນບ່າວສວນນີ້ ຄົນຄືຫຼາຍແທ້. ໂອເຄ ໂອເຄນະ ໂອເຄນະ ພີ່ນ້ອງເອີຍ. ໄປ ໄປ ດຽວເຮົາໄປຫາເພິ່ນນຳກັນ ພີ່ນ້ອງເອີຍເນາະ. ນີ້ ພຸ້ນ ເພິ່ນກາງຜ້າກາງແພ ເພິ່ນເຮັດພຸ້ນເດີ ອັນ ເບິ່ງ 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 ຍາດຕິພີ່ນ້ອງນີ້ມາໂຮມມານັ້ນກັນຫຼາຍ ພໍ່ແມ່ພີ່ນ້ອງເອີຍ. ເພິ່ນເຮັດງານອີ່ສັງແດ່ນີ້ ດຽວມາເບິ່ງມານັ້ນນຳກັນເດີພີ່ນ້ອງເດີ. ຄືຕອນນີ້ກໍຄືຊິເກັບພາບບັນຍາກາດ ກ່ອນທີ່ເພິ່ນເຮັດງານນະ ກໍຊິມາຖາມບ່າວສວນຢູ່ວ່າເພິ່ນເຮັດງານອີ່ສັງເດ. ສະບາຍດີບ່າວສວນ. ເນາະ ສະບາຍດີ ນີ້ ບ່າວບາງ ຈານບາງ ສະບາຍດີ. ເຫິງເດ້ພໍ່ແມ່ພີ່ນ້ອງ ບໍ່ໄດ້ມາຫາເພິ່ນເນາະ. ໂດຍ ເຮົາຊິກາງຜ້າຕັງກັນແດດ. ໂອ້ ກາງຜ້າຕັງ ເຮົາກະ ມື້ນີ້ກະມື້ສັນວັນດີ. ໂອ້ ມື້ສັນວັນດີ ໂດຍ ພໍ່ແມ່ພີ່ນ້ອງ ເພິ່ນຊິເຮັດພຸ້ນເລີຍນີ້. ເພິ່ນມາແຕ່ປະເທດນອກ. ໂອ້ ເພິ່ນຊິມາຢາມບ່າວສວນ. ມາຢາມບ່າວສວນເນາະ ບ້ານບ່າວສວນ. ຮອດບ້ານກະເລີຍກະກຽມຖ້າບໍ່ ອັນນີ້ບໍ່? ໂດຍ ເຮົາກະຊິຜູກຄໍຕໍ່ແຂນໃຫ້ເພິ່ນ. ອໍ ຜູກແຂນກະ ຜູກແຂນ ກະບໍ່ໄດ້ມີຫຼວງຫຼາຍຄົນ ກະພໍໄດ້ເອື້ອຍອ້າຍນ້ອງເຮົານີ້ແຫຼະ. ອໍ ໂດຍ ໂດຍ ຕຸ້ມເຕົ້າຕຸ້ມຂວັນ ໂດຍ ຕອບແທນ ບຸນຄຸນເພິ່ນ. ໂດຍ ໃຫ້ເພິ່ນຢູ່ດີມີແຮງ ເພິ່ນມາຮອດເຮົາ ເຮົາກະຊິມີແຕ່ຄຳອວຍພອນໃຫ້ຜູ້ຫຼັກຜູ້ໃຫຍ່. ໂດຍ ໂດຍ ແມ່ເພັດກັບບ່າວແສນເດີ ເດີບ່າວແສນເດີ ແມ່ເພັດເດີ ເດີແມ່ເດີ. ໂດຍ ເຮົາເວົ້າຜິດກະຂໍໂທດຂໍອະໄພເດີແມ່ເດີ. ໂດຍ ເຮົາກະຊິຜູກແຂນເພິ່ນ ຜູ້ຫຼັກຜູ້ໃຫຍ່ບ່າວແສນ ແລ້ວກະແມ່ ມາແຕ່ຕ່າງປະເທດ ມາແຕ່ປະເທດນອກ. ໂອ້ ແລ້ວເພິ່ນຊິຂຶ້ນມາຢາມພີ້ເນາະ. ໂດຍ ເພິ່ນຊິຂຶ້ນມາຢາມພີ້ ແລະຢູ່ບ້ານບ່າວສວນ. ເອົ້າ ເປັນຈັ່ງໃດກໍລໍເບິ່ງລໍຊົມນຳກັນພໍ່ແມ່ພີ່ນ້ອງເນາະ. ອັນນີ້ບ່າວບາງກໍບໍ່ເຄີຍເຫັນເພິ່ນຈັກເທື່ອເດ້ພໍ່ແມ່ພີ່ນ້ອງເອີຍ. ໂດຍ ບ່າວສວນກໍບໍ່ເຄີຍເຫັນ. ໂດຍ ແຮງບໍ່ເຄີຍເຫັນ ເນາະ. ໄປ ຈັ່ງໃດກໍລໍເບິ່ງນຳກັນພໍ່ແມ່ພີ່ນ້ອງເດີ. ຄືບ່າວສວນເພິ່ນເຮັດວຽກໂຕນີ້ກ່ອນ ແລ້ວເຮົາໄປຖາມເບິ່ງຍາດຕິພີ່ນ້ອງທີ່ມາຮ່ວມໃນງານເພິ່ນ ພໍ່ແມ່ພີ່ນ້ອງເອີຍ. ໂດຍ ມາ ດຽວເຮົາມາຫາທາງເມຍບ່າວສວນອີກບາດນີ້. ສະບາຍດີເອື້ອຍນ້ອຍ. ສະບາຍດີ. ໂດຍ ປ້າໂທ້ ເປັນເລີຍ ດີໃຈຢູ່ບໍ່ ຊິມີຜູ້ຫຼັກຜູ້ໃຫຍ່ມາຫາເດ້ນີ້? ໂອ້ ດີໃຈຫຼາຍໆ. ໂດຍ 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 ເນາະ ມີເຄີຍມີແບບນີ້ຈັກເທື່ອແມ່ນບໍ່? ບໍ່ເຄີຍ. ຜູ້ຫຼັກຜູ້ໃຫຍ່ມາດີໃຈຫຼາຍ. ເປັນຄັ້ງແລກເລີຍເນາະ. ໂດຍ ຄັ້ງແລກເລີຍເດ້ພໍ່ແມ່ພີ່ນ້ອງເອີຍ ທີ່ເພິ່ນຈະໄດ້ມາຢ້ຽມຢາມ. ໂດຍ ແຖວບ້ານເຮົາບໍ່ໄດ້ມີແບບນີ້ເດ້ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ວ່າຊິຜູ້ຫຼັກຜູ້ໃຫຍ່ມາແຕ່ຕ່າງປະເທດ ແລ້ວເພິ່ນຊິມາຢາມນັ້ນນະ. ກໍຄືອັນນີ້ເປັນໝົດຢູ່ໃນໝູ່ບ້ານກໍວ່າໄດ້ພໍ່ແມ່ພີ່ນ້ອງເນາະ ໝົດໝູ່ບ້ານເນາະ. ກໍຫຼາຍຄົນແຫຼະມາໂຮມກັນເນາະ. ໂດຍ ໄປ ດຽວເຮົາໄປຫາທາງຜູ້ເຖົ້າຜູ້ແກ່ທາງນີ້ອີກ ພໍ່ແມ່ພີ່ນ້ອງເອີຍ. ນີ້ດິ ຜູ້ເຖົ້າຜູ້ແກ່ ເປັນຜູ້ເປັນພໍ່ເປັນແມ່ຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ເພິ່ນໄດ້ມາໂຮມກັນມື້ນີ້ ມາຖ້າຕ້ອນຮັບຜູ້ຫຼັກຜູ້ໃຫຍ່ມາຢ້ຽມຢາມບ່າວສວນເນາະ. ເຈົ້າ ເຈົ້າ. ຕິໂທ ອົບອຸ່ນເດ້ນີ້ ພໍ່ແມ່ພີ່ນ້ອງ. ໂດຍ ໂດຍ. ຫຼາ າຍ ເປັນໜ້າເປັນໜ້າ ຫຼາຍແຂນຫຼາຍຄົນເນາະ ພ້ອມໜ້າພ້ອມຕາເດ້ນີ້ ຜູ້ເຖົ້າຜູ້ແກ່ ຍາດຕິພີ່ນ້ອງ ໂດຍ ມາເໝິດເພິ່ນພີ່ນ້ອງເອີຍ ແລະລູກຫຼານ ເພິ່ນກໍຢາກເຫັນເພິ່ນແມ່ນບໍ່? ໂອ້ຍເນາະ ພໍ່ແມ່ພີ່ນ້ອງເອີຍ ໂດຍ ເພິ່ນກໍຢາກເຫັນເພິ່ນ ກໍເລີຍວ່າມາລະ ລໍຖ້າຕ້ອນຮັບພໍ່ແມ່ພີ່ນ້ອງ ນີ້ເດ້ ເປັນຫຼັງ ເຮົາເປັນຫຼັງເລີຍເດ້ ເຮົາເປັນຫຼັງເລີຍເດ້ ເປັນຫຼັງເລີຍເນາະ ບໍ່ໃຫ້ເປັນຫຼັງກໍເປັນຫຼັງ ລະວັງເດີ ລະວັງຕຳເດີ ລະວັງຕຳເດີ ເປີດອາລຸມຮ່າງກາຍ ນີ້ແຫຼະພໍ່ແມ່ພີ່ນ້ອງ ດຽວໄປເບິ່ງທາງພຸ້ນນີ້ ເອົ້າ ຂອບໃຈຫຼາຍໆ ນັ່ງເວົ້າກັນຕາມສະບາຍເນາະ ນີ້ ຕິໂທ້ ໄດ້ ເພິ່ນວ່າໄດ້ເຄາະໄດ້ເງິນບໍ່ ມາໃຫ້ໄດ້ເງິນ 200 ໃຫ້ຂີ້ຂັນ 200 ແລ້ວໄປແຍ່ມົດແດງຄູ່ມື້ເນາະ ເຫັນບໍ່ ລູກຫຼານເຕັມ ພໍ່ແມ່ພີ່ນ້ອງເອີຍ ໜຶ່ງຊຸດ ມີແຕ່ຊຸດງາມໆເລີຍເນີ້ຍເນາະ ຢ່າຕາກແດດເດີ ຢ່າເປັນໄຂ້ເດີ ຕາກແດດເປັນໄຂ້ເດ້ ນີ້ ຜູ້ເພິ່ນກຳລັງເຮັດຢູ່ເຮັດກິນຢູ່ທາງພຸ້ນ ຖ້າຕ້ອນຮັບຈັບໂຈມຜູ້ຫຼັກຜູ້ໃຫຍ່ ພໍ່ແມ່ພີ່ນ້ອງເອີຍ ປາຕິໂທ້ ຊິພັງຫຼັກສູງເລີຍບໍ່? ຊິພັງຫຼັກນະເຈົ້າ ໂອ້ ພັງຫຼັກເນາະ ຊິພັງຫຼັກບ່ອນຢູ່ຮົ່ມໆ ໂອ້ ໃຫ້ມີຮົ່ມມີອັນນີ້ໄວ້ຊົນ ພໍ່ແມ່ພີ່ນ້ອງ ໄປ ເຮົາກະກຳລັງເດີນທາງມາແລ້ວກະພໍດີເລີຍ ພໍດີຊິໄດ້ຖ່າຍບັນຍາກາດໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ ໂດນແຫຼະ ໄມ່ໄດ້ມາບ້ານບ່າວສວນ ປາຕິໂທ້ ພົດປ່ອງພວງຢູ່ ພໍ່ແມ່ພີ່ນ້ອງເອີຍເນາະ ໄປ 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 ນີ້ ທາງນີ້ເດ້ ພາກັນເຮັດພຸ້ນລະເດ້ ທາງນີ້ ສະບາຍດີໝົດທຸກຄົນ ເຮັດຢູ່ ເຮັດຢູ່ເຮັດກິນເນາະ ທາງພີ່ນ້ອງ ເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນເນາະ ຮ້ອນແລ້ວວ່ານະ ໂອ້ ນີ້ ອັນນີ້ລາບໝູບໍ່ ຫຼືລາບອີ່ຫຍັງເດ້ ອັນນີ້ເດ້ ລາບເປັດ ລາບເປັດເນາະ ຕິໂທ້ ເອົາ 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 ຊັ້ນນະ ຊອດໃສ່ກັບຂີ້ດິນໝູກໍຍັງເອົາມາລົງເນາະ ພໍແລ້ວເນາະ ເຮົາກໍລ້າງຄັກແນ່ແລ້ວເນາະ ເຮັດເລີຍ ເຮົາກໍລ້າງຄັກແນ່ແລ້ວ ນີ້ບໍ່ກໍໄດ້ ແຕ່ວ່າເຮົາບໍ່ມີຄຽງສູງຊື່ໆ ອັນນີ້ຄືຜັກລາບ ເຮັດຢູ່ເຮັດກິນນັ້ນແຫຼະເນາະ ແມ່ນ ໄວ້ເສີຜາເຂົ້າຜານ້ຳທີ່ເພິ່ນຈະໄດ້ຜູກແຂນຫັ້ນນະ ພໍ່ແມ່ພີ່ນ້ອງ ເພິ່ນກໍໄດ້ມາຊ່ອຍກັນ ກຽມ ຊ່ອຍກັນເນາະ ມາ ມາ ເບົາຈວງເດ້ຊັ້ນ FC ເດ້ນີ້ FC ຂອງບ່າວລາວ ອັນນີ້ຄືເພິ່ນລາບເປັດໂຕບັກໃຫຍ່ໆເລີຍເດ້ ພີ່ນ້ອງເອີຍ ຢູ່ຕາມຮົ່ມໄມ້ຮົ່ມອັນນີ້ໄປນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ເຢັນດີຢູ່ ພໍ່ແມ່ພີ່ນ້ອງ ແຕ່ວ່າມັນຮົ່ມໄມ້ມັນບໍ່ໃຫຍ່ນະ ອາໄສຮົ່ມກົກກະບົກມາກໍໄດ້ ບັດນີ້ເດີ ພໍ່ແມ່ພີ່ນ້ອງເດີ ໂອ້ ເປັດນີ້ຄືຊິໂຕໃຫຍ່ເຕີບເດ້ນີ້ເນາະ ຈົນວ່າຊີ້ນຫຼາຍເຕີບ ພໍ່ແມ່ພີ່ນ້ອງເອີຍ ເອົ້າ ກໍເປັນຈັ່ງໃດກໍລໍເບິ່ງ ຈັກໜ້ອຍເພິ່ນມາຮອດວ່າເປັນຜູ້ເລີເນາະ ອັນນີ້ກໍມີເຄີຍເຫັນເນາະ ພໍ່ແມ່ພີ່ນ້ອງເອີຍ ມີເຄີຍເຫັນເພິ່ນໂຕຈິງເພິ່ນເດ້ເນາະ ກໍໄດ້ຍິນແຕ່ຢູ່ໃນຊ່ອງຢູທູບຫັ້ນແຫຼະເນາະ ແຕ່ວ່າກະລໍເບິ່ງນຳກັນນີ້ແຫຼະ ເຮົາກໍມີໄດ້ເຮົາມາຫາເພິ່ນນີ້ກໍ ໂອ້ຍ ຫຼາຍເດີນຫຼາຍອັນນັ້ນໄປ ພີ່ນ້ອງເອີຍ ມີໄດ້ຄ່ອຍໄດ້ເຂົ້າມານະ ໂອ້ ແລ້ວເພິ່ນຊິຂຶ້ນໄປອັນມັດອັນນັ້ນບໍ່ນະ ໄປ ດຽວໄປເບິ່ງນຳກັນທຸກຄົນ. ແຕ່ວ່າເພິ່ນຊິອັນເຮັດໃຫ້ມັນມີຮົ່ມຫັ້ນນະ ເພາະມັນບໍ່ໄດ້ມີຮົ່ມເດ້ນີ້ ໃຊ້ແຕ່ຮົ່ມກົກໄມ້ບ່ອນນີ້ ນີ້ບ່ອນຢູ່ນີ້ ຊິວ່າເຮົາກໍມາຕັ້ງແຕ່ອັນນັ້ນກະນີ້ເດ້ ກະໄດ້ອັນນີ້ແຫຼະ ມາບັງຄະລາມ ແລ້ວກະໝາກພ້າວນີ້ ຊື້ຕະຫຼາດນັ້ນແຫຼະທຸກຄົນ ຕອນຂອງບ່າວນົງເນາະ ເພິ່ນກຳລັງມັດອັນນັ້ນຂຶ້ນຢູ່ທຸກຄົນເອີຍ ມັນແດດຫຼາຍເນາະ ແດດແລ້ວກະຢູ່ຍາກແດ່ເດ້ ພໍ່ແມ່ພີ່ນ້ອງເອີຍເນາະ ອາກາດແບບນີ້ຫັ້ນ ມາຕັ້ງແຕ່ອັນນັ້ນເນາະ ກະຊິເວົ້າສູ່ຟັງເລີຍ ຂີ່ລົດຕັ້ງແຕ່ດົງເຫັນ ແລ້ວກະໄປສະຫວັນ ແລ້ວກະໂຄ້ງແຕ່ສະຫວັນຂຶ້ນມາພີ້ທຸກຄົນເນາະ ມາຮອດພີ້ກະພໍດີ 12 ໂມງພໍດີເນາະ ກະມີແຕ່ຕອນນີ້ແມ່ນກຳລັງລໍຮັບເພິ່ນເນາະ ລໍຕ້ອນຮັບເພິ່ນ ດຽວເພິ່ນມາກະຈັ່ງ ຮູ້ຈັກຈັ່ງເຫັນນຳກັນເນາະ ພໍ່ແມ່ພີ່ນ້ອງ. ວຽກຂ້ອຍຍັງມີ ໜ້າວຽກຂອງຂ້ອຍ ເນາະ ລໍເບິ່ງພໍ່ແມ່ພີ່ນ້ອງເອີຍ. ໜ້າວຽກຂອງເຈົ້າອີກ. ແຕ່ວ່າອາກາດມື້ນີ້ ໂອ້ຍ ແດດແຮງຫຼາຍເນາະ ແຕ່ກະບໍ່ເປັນຫຍັງເນາະ ແຕ່ກະລໍຮັບຊົມເບິ່ງພໍ່ແມ່ພີ່ນ້ອງເອີຍເນາະ. ກະດີມົກດີໃຈເດ້ພໍ່ແມ່ພີ່ນ້ອງເອີຍ ທີ່ເພິ່ນມາຢ້ຽມມາຢາມເນາະ ມາຢ້ຽມມາຢາມທາງບ້ານເຮົາເນາະ ພໍ່ແມ່ພີ່ນ້ອງ. ນີ້ ຢູ່ແລ້ວບໍ່ບາດນີ້? ໂອ້ ໄດ້ຮົ່ມແລ້ວເດ້ນີ້ ໄດ້ຮົ່ມແລ້ວເດ້ນີ້. ແລ້ວບາດນີ້. ຢ່າ ບັກຫຼ້າ. ນີ້ແຊ່ມັນຊູຕົວນີ້ໜ້ອຍໜຶ່ງ. ໂອ້ ນີ້ເນາະ. ຢ່າ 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 ຈະໄປໄຫນເດີລະ? ເຮັດໃສ່ລວດດູເພເກມ ສັດມານຳດູເພເກມ. ພຸ້ນ ຢູ່ພຸ້ນ ລວດດູ. ຈະເຮັດຢູ່ວັດແລ້ວ ເດັກລວດ. ມັນບິດຫົວນີ້ນະ. ເສື້ອອັນນີ້ມັດໄດ້ ມັດເລີຍ. ໂອ້ ລົມພັດຈົນພໍດີເຢັນເລີຍເນາະ ບ່າວນົງເນາະ ພັດແບບນີ້ເລີຍທຸກຄົນເອີຍ. ຮອດໃສແລ້ວເພິ່ນຫັ້ນ ບ່າວນົງ? ເຖົ້າຜູ້ແກ່ເພິ່ນ ຈັ່ງວ່າ ກຳລັງອອກມາບໍ່? ກຳລັງອອກມາບໍ່? ແມ່ນ. ເອົ້າ ລໍລຸ້ນໄປນຳກັນ ລຸ້ນໄປນຳກັນແຫຼະ ພໍ່ແມ່ພີ່ນ້ອງ. ແດດແຮງອີ່ຫຼີດອເນາະ. ນີ້ເຫັນບໍ່ ເພິ່ນອາໄສຜ້າກັ້ງ ພໍໄດ້ກັ້ງຮົ່ມ ພໍ່ແມ່ພີ່ນ້ອງ. ແຕ່ກະກ້າຢູ່ແດດໄດ້ນີ້ນະເນາະ. ເຫັນບໍ່ ຮອບທາງນັ້ນເປັນຫ້ອງນ້ຳເພິ່ນເດີ ຕອນນັ້ນເດີ. ອັນນີ້ເປັນເຮືອນຄົວເພິ່ນບໍ່ນີ້? ນີ້ສັງກະສີເພິ່ນແອ້ມຊະນີ້ເລີຍທຸກຄົນເອີຍ. ເຮົາແບບສະດວກສະບາຍເນາະ ແຕ່ວ່າຫ້ອງນ້ຳຂອງບ່າວບາງກໍບໍ່ໄດ້ອັດອັນນີ້ໃສ່ຊ້ຳ ບໍ່ໄດ້ອັດເຫຼັກອັນນີ້ໃສ່ເນາະ. ເດີ ນີ້ເພິ່ນກໍມີນ້ຳມີຫຍັງໄວ້ ໄວ້ພີ່ນ້ອງຕ້ອນຮັບເນາະ. ເອົ້າ ເປັນຈັ່ງໃດກໍດີມົກດີໃຈ ກໍມີແຕ່ລໍຕິດຕາມເບິ່ງໃນຕອນຕໍ່ໄປເນາະພີ່ນ້ອງ. ມີສຽງນຳເນາະ ມີສຽງນຳພີ່ນ້ອງເອີຍ. ປຶບ ເອົ້າ ລໍຕິດຕາມເບິ່ງພໍ່ແມ່ພີ່ນ້ອງເອີຍ. ບ່າວບາງກໍຂອບພະຄຸນ ຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມຕະຫຼອດມາ ແລະ ບໍ່ຂ້າມໂຄສະນາບ່າວບາງ ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ພໍ່ແມ່ພີ່ນ້ອງເອີຍ. ແລ້ວກໍຝາກຕິດຕາມຕອນຕໍ່ໄປ ກັບຈາກບ້ານຊາຍຟ້າໂດຍດ່ວນ ພໍ່ແມ່ພີ່ນ້ອງເນາະ. ກໍພໍດີແມ່ເພິ່ນມາ ແລ້ວກໍພໍດີເຮົາກໍມາຕ້ອນຮັບ ບໍ່ໄດ້ມີຫຍັງດອກ ພໍ່ແມ່ພີ່ນ້ອງເອີຍເນາະ. ມາຕ້ອນຮັບເພິ່ນ ເພາະວ່າເພິ່ນມາແຕ່ເດິກແຕ່ໄກ ເພິ່ນກໍອຸດສ່າມາບ້ານເຮົາ ເຮົາກໍຕ້ອນຮັບເພິ່ນເດ້ ພໍ່ແມ່ພີ່ນ້ອງເອີຍເນາະ. ກະສ່ຳເຫື່ອສ່ຳແຮງເຮົາເນາະ. ກະຖ້າຜິດພາດປະການໃດ ຂໍໂທດຂໍອະໄພເດີພີ່ນ້ອງເດີເນາະ. ແລ້ວກະລໍຮັບຊົມເບິ່ງບັນຍາກາດເນາະ ດຽວເພິ່ນຈະເຮັດພິທີອີ່ຫຍັງຕ່າງໆ ກະລໍເບິ່ງ ພໍ່ແມ່ພີ່ນ້ອງ. ໄປແລ້ວ.